ໃສ່ຢູ່ນີ້ເປັນຫຼັງສຸດທ້າຍເນາະ. ເບິ່ງເຂົ້າໄປນີ້ ນີ້ແຫຼະ ໃສ່ເຂົ້າໄປນະ. ໂອ້ຍ ພີ່ນ້ອງ ນີ້ໝາຈັດການແລ້ວພີ່ນ້ອງ ນັ້ນ. ພີ່ນ້ອງ ເອົາບໍ່ໄດ້ ເອົາບໍ່ໄດ້. ເອີຍ ດຶງດູໂຕໜຶ່ງກໍບໍ່ໄດ້ກິນຍ້ອນພີ່ນ້ອງເອີຍ ມາສວາຍແດ່. ຊ້ຳດຽວກັນ ສອງໂຕຖືກບ່ອນດຽວເລີຍ. ໂອ້ ລັກລົ້ມ ປ້າ ຂາດບໍ່? ລັກລົ້ມໄດ໋ພີ່ນ້ອງ. ໂອ້ ນີ້ໝານຢູ່ ໝານຢູ່ ວ່າແລ້ວລັກລົ້ມພີ່ນ້ອງ. ນີ້ ໝານຢູ່ເດີ ນີ້ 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 ນີ້. ຫຼັງນີ້ກໍລັນບໍ່ ຫຼັງສຸດທ້າຍເຮົານະ ຢູ່ໃສເນາະ? ຫຼັງສຸດທ້າຍ ຫຼັງທ້າຍສຸດ. ວ້າວ ໝານອີກແລ້ວ ໝານອີກແລ້ວພີ່ນ້ອງ. ນີ້ ຫຼັງສຸດທ້າຍກໍເອົາອີກແລ້ວ. ເຫັນບໍ່ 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 ເຫັນບໍ່? ອຸ້ຍ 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 ຫຼັງສຸດທ້າຍເຮົາ ລຽບຮ້ອຍ ລຽບຮ້ອຍ. ມື້ນີ້ນຳຖືວ່າໝານໆ. ຄັບ ທັກທາຍສະບາຍດີຍາມແລງໆ ພີ່ນ້ອງ ນຳເຂົ້າສູ່ຊ່ອງຈັນເບົາລາວ Channel. ມື້ນີ້ເບົາຈັນອອກມາກະທີ່ວ່າເພື່ອມາຫາແນວຢູ່ແນວກິນ ກະທີ່ວ່າມື້ນີ້ອອກມາກະອາວຸດເຮົາອອກມາກະບໍ່ມີຫຍັງພີ່ນ້ອງເດ້. ບ່ວງດີດພີ່ນ້ອງ ບ່ວງດີດ ມີແຕ່ 14 ຄັນດອກ ບ່ວງດີດນັ້ນນະ. ກໍຊ່ວງກ່ອນໆປີນີ້ນະ ເບົາຈັນນະ ທາງເຂດເບົາຈັນຢູ່ ໜູບໍ່ມີພີ່ນ້ອງ ໜູບໍ່ໄດ້ກິນ ຫາກໍໄດ້ໜູແຕ່ສາມໂຕສີ່ໂຕ ພໍໄດ້ປີ້ງຫັ້ນນະ. ບໍ່ມີຫຍັງດອກ ກະຖົງ ຖົງໜ້ອຍໜຶ່ງ ກໍເອົາໂຕນີ້ໃສ່ຢູ່ດອກເນາະ. ແລ້ວມີປາກະປ໋ອງນີ້ແມ່ນເຮົາສະເພາະອັນນ່າ ເຮົາຈະເຮັດບ້ອງເນາະພີ່ນ້ອງ ເວລາເຮົາໄປໃສ່ໄດ໋ພີ່ນ້ອງ ເຮົາກໍຈະໄດ້ເຮັດບ້ອງຢູ່ນີ້ນະ ເຮັດບ້ອງມັນນີ້ນະ. ເຮັດປະມານນີ້ເນາະ ເຮົາຈະເຮັດບ້ອງນີ້ເນາະ ເພາະວ່າໃຫ້ມັນມົນໆນັ້ນນະ. ນີ້ ເຮົາກໍຮູດອອກແບບນີ້ເດ້ເນາະ ນີ້ ແລ້ວໃສ່ຢູ່ນີ້ເນາະ. ແຕ່ຫຼາຍຄົນກໍເຫັນເນາະພີ່ນ້ອງນີ້ ເອົາປາກະປ໋ອງນີ້ພໍດີຫົວໜູເຂົ້າໄປພີ່ນ້ອງ ນີ້ ນີ້ ເຫັນບໍ່ ນີ້ ປະມານນີ້ເນາະ ນີ້ ນີ້ເນາະ. ສ່ຳນີ້ລະ ໄປພີ່ນ້ອງ ຈະໄປໃສ່ກັນກ່ອນ ມັນຈະຄ່ຳແລ້ວໄດ໋ເນາະ. ເລາະໃສ່ຕາມອັນນ່າ ຫຼັງບ້ານຂອງເບົາຈັນນີ້ເດີ ໃກ້ໆນີ້ນະ ຕາມແຄມຮົ້ວແຄມສວນ ບ່ອນໃດມີກໍຈະໃສ່ໄປ ບ້ານ ບ່ອນໜຶ່ງຫຼັງໜຶ່ງ ສອງຫຼັງ ສາມຫຼັງ ປະມານແນວນີ້ລະ ມີແຕ່ 14 ຄັນຊື່ໆ. ໄປເບິ່ງຕົວຈິງເນາະ ໄປພີ່ນ້ອງ ໄປເລາະໃສ່ກັນກ່ອນ. ຍ່າງມາງົວນຳກຸ້ນມັບໆໆ ເຫັນໄໝ ໄປ ນີ້ ມັນກໍມາອີກແລ້ວພີ່ນ້ອງ. ເຫັນບໍ່ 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 ເຫັນບໍ່? ເອົ້າ ບໍ່ເອົາເດ້ ມຶງຈະເອົາຫຍັງ? ນີ້ ໂອ້ຍ ມັນກໍມາເດ້ ນີ້ ມັນຍ່າງໄປ ມັນກໍຍ່າງໄວເດ້ພີ່ນ້ອງ. ຈະໄປຢູ່ພຸ້ນບາດນີ້ນະພີ່ນ້ອງເອີຍ. ຂໍອະນຸຍາດຕັດພາບໄປກ່ອນ. ພີ່ນ້ອງ ອັນນີ້ແມ່ນຂຸຍໜູບະ ປາໂທ້ ປານກັບຂຸຍອຸ່ນເວີຍ. ມາໃຫຍ່ພິລຶກພິໂລແທ້ພີ່ນ້ອງເອີຍ. ນີ້ ແຕ່ວ່າຂຸຍເກົ່າໆລະ ຮອຍກໍມີຢູ່ ມາຍຸມາແຍະພີ່ນ້ອງເອີຍ. ເຮົາຈົນບໍ່ໄດ້ເອົາກັບດັກມາເນາະ. ນີ້ເຂົາກ່ຽວເຂົ້າ ນີ້ນະ. ນີ້ ເຫັນບໍ່? ເຫັນແຕ່ຂຸຍໜູນະພີ່ນ້ອງເອີຍ. ໂອ້ຍ ມາຍຸມາຍະໝົດພີ່ນ້ອງ ບໍ່ຮູ້ແນວຊິໃສ່ ບໍ່ມີເສັ້ນທາງນະ ພີ່ນ້ອງ ເຫັນບໍ່? ແຖວນີ້ແມ່ນໝົດ. ມີແຕ່ເອົາແຖວນີ້ກໍແມ່ນແຕ່ກໍຂວາຍໜູພີ່ນ້ອງເອີຍ ຄູຈູງປຸງຈັງປາງຢູ່ຕາມອັນນັ້ນລຽບກຳແພງນີ້. ໂອ້ ພີ່ນ້ອງ ແຕ່ໃສ່ບ່ວງແຕ່ສາມອັນ ສີ່ອັນເລີຍ ສີ່ນ້ອງ ນ້ອງເອີຍ ບໍ່ຮູ້ແນວຊິໃສ່ ບໍ່ມີເສັ້ນທາງເດ້. ບັນຍາກາດເຂົາກ່ຽວເຂົ້າໄດ້ນີ້ນະ ນີ້ນະ ນີ້ ອອກຄລິບກ່ຽວເຂົ້າກ່ອນ ນັ້ນ ຕາຍ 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 ພີ່ນ້ອງເອີຍ ເຂົ້າເພິ່ນອັນນ່າ ບັກດີໆ ບັກງາມໆ ໄດ້ໂຕນີ້ນີ້ ເຂົ້ານີ້ນະ ມັນສູງ ແລ້ວມັນລົ້ມຫຼາຍແລ້ວເດ້ ແຖວຫັ້ນລົ້ມໝົດ ນີ້ ແຕ່ລະປີກໍດີເດ້ ນັ້ນ ເພິ່ນຖ່າຍໃຫ້ພີ່ນ້ອງເບິ່ງກ່ອນ ນັ້ນ ພີ່ນ້ອງ ເຂົ້າບໍ່ ເຫັນບໍ່? ອັນນີ້ ພີ່ນ້ອງວ່າເບິ່ງດູ ຈັກແມ່ນງົວກິນ ຫຼືວ່ານົກກິນນີ້ ເຫັນບໍ່ນີ້? ອັນນີ້ງົວວ່າກິນ ແມ່ນຫຍັງກິນວະນີ້ນະ? ໂອ້ ຕາຍລະ ທັງຂັບທັງລຳທັງຮວນໄປນຳແຫຼະ ກ່ຽວເຂົ້ານະ. ດຽວນີ້ກໍຍັງເປັນຕາກ່ຽວຢູ່ ຄັນບໍ່ລົ້ມແປະໄປແປະມານີ້. ນີ້ເປັນຫຼັງສຸດທ້າຍເນາະ ເບິ່ງເຂົ້າໄປ ນີ້ ນີ້ແຫຼະ ໃສ່ເຂົ້າໄປນະ ຂົວ ເສັ້ນທາງກໍເສັ້ນທາງເກົ່າ. ຈະພາພີ່ນ້ອງມື້ອື່ນຕອນເຊົ້າມາຢາມນຳກັນເດີ. ກໍບ່າວຈັນວ່ານະ ຖ້າບໍ່ມີຄົນອອກມາມື້ຄືນກໍໜ້າຈະມີລຸ້ນຢູ່ໂຕໜຶ່ງ ບໍ່ຫຼາຍດອກພີ່ນ້ອງ. ມື້ຮອບເຊົ້າຈຶ່ງຄ່ອຍມາຕິດຕາມຮັບຊົມນຳກັນເລີຍ. ບ່າວຈັນຈະມາຕອນເຊົ້າ ຕອນຄືນບ່າວຈັນບໍ່ຄ່ອຍມາດອກພີ່ນ້ອງ. ບາຍບາຍ ພໍ້ກັນຕອນເຊົ້າເລີຍ. ນີ້ ຕາເວັນກໍຄ່ອຍຄ່ຳຄ່ອຍແລງ. ເອົາ ທັກທາຍສະບາຍດີຕອນເຊົ້າພີ່ນ້ອງ ຈະພາພີ່ນ້ອງມາຢາມບ້ອງໜູກ່ອນພີ່ນ້ອງ. ບ້ອງໜູໃສ່ໄວ້ 12 ຫຼັງເດ້. ໄປ ຈະພາພີ່ນ້ອງໄປຢາມເບິ່ງຈອມໂພນກ່ອນເນາະ. ປະມານກໍບໍ່ຈັກເນາະ. ກໍອອກສວຍລະ 6 ໂມງປາຍແລ້ວພີ່ນ້ອງ ວ່າຈະມາເຊົ້າຫັ້ນລະ ກໍນັ້ນລະ ໄປເບິ່ງ ຊິມີໂຕມີແຕ້ມ ພໍໄດ້ຫິ້ວຫາງບໍ່ ຫຼືບໍ່ໝານ. ບໍ່ໝານກໍຊິວ່າໃສ່ໄວ້ຄືເກົ່າເນາະ ແລ້ວປະໄວ້ໃນນັ້ນແຫຼະພີ່ນ້ອງ. ຈັກມື້ໜຶ່ງສອງມື້ຈັ່ງຄ່ອຍມາຢາມເອົາເອງເນາະ. ໄປຢາມບ່ອນນັ້ນໝາຍແລກກ່ອນ. ໂອ້ຍ ມີຄົນມາເນາະ. ພີ່ນ້ອງ ໝານບໍ່ໝານກໍຢ່າລະເນາະ ເຂົາເລາະມື້ຄືນແລ້ວວ່າຊັ້ນ. ແລ້ວລະ ເລາະມື້ຄືນກໍຖືວ່າບໍ່ໝານລະເນາະ. ຫຼາຍຄົນຫາກິນພີ່ນ້ອງ. ຫຼາຍຄົນຫາກິນແລ້ວແຫຼະ. ນີ້ ບໍ່ລັນຊ້ຳ ຫຼາຍຄົນເດ້ ບໍ່ລັນຫຼັງນີ້ກໍໄດ້. ຫຼັງນີ້ກໍບໍ່ດີດ ນີ້ ຍັງບໍ່ດີດເວີຍ. ສອງຫຼັງລະ ບໍ່ດີດ ບໍ່ດີດ. ຫຼັງໜຶ່ງຢູ່ເທິງນີ້ ນີ້ນະ ເບິ່ງນີ້ກ່ອນ. ຫຼັງນີ້ກໍບໍ່ດີດ. ໂອ້ ສາມຫຼັງ. ສາມຫຼັງ. ໂອ້ຍ ມິດຈີລີຢູ່. ມາດອກແບບນີ້. ຫຼັງນີ້ ສີ່ຫຼັງໄດ້ໃສ່ຈອມໂພນນີ້. ນີ້ ຫຼັງນີ້ກໍບໍ່ດີດ ພີ່ນ້ອງ. ປະອີກຈັກມື້ໜຶ່ງກ່ອນ ປະກ່ອນ. ໄປ ຈະພາພີ່ນ້ອງໄປເບິ່ງປາຢູ່ໜອງນີ້ ປາຂອງທຳມະຊາດເດ້ນີ້. ເຈົ້າຂອງເພິ່ນມາເບິ່ງ ມີຫຼາຍແຕ່ລະປີ ໜອງນີ້ນະ. ນີ້ ແຕ່ວ່າມັນນ້ຳຖ້ວມແລ້ວປາມັນເຂົ້ານັ້ນນະ. ເຫັນບໍ່ນີ້ ດຽວນີ້ກໍມັນບວດປອດແປດ ປອດແປດ ປອດແປດຢູ່ນີ້. ມື້ໃດຈະມາລົງດອກນະ? ບໍ່ ຈະມາເອົານ້ຳອອກນີ້ນະ. ກໍພໍຈະມາເກັບຊ່ວຍຊັ້ນແຫຼະ ພໍໄດ້ກິນຈັກ ອັນນ່າ ໜ້ອຍໜຶ່ງ. ໂອ້ ມີນົກຢູ່ທົ່ງນາເດ້ ມາໃສ່ເຫວນົກດີບໍ່? ນົກອັນນ່າ ນົກກັບອັນນ່າ ກັບນົກຫັ້ນເນາະ. ນີ້ຢູ່ພຸ້ນແຫຼະ ໄປ ນີ້ ໃສ່ກັບນົກຕາມທົ່ງນາເດ້ບໍ່? ນົກນ້ອຍ. ຢູ່ບ່ອນແຈກຳແພງຫັ້ນລະ. ພີ່ນ້ອງ ສ່ວນຫຼາຍນະ ຮອຍໝາມາຂວັດເບິດນະ ເຫັນບໍ່ນີ້ ຮອຍໝາມາຢຳໝົດພີ່ນ້ອງເອີຍ. ໂອ້ ນີ້ ຮອຍໜູໃໝ່ໆນີ້ນະ ໝາມາຢຳໝົດ ໝາມາເລາະໝົດພີ່ນ້ອງ. ຄັນຖືກກໍບໍ່ເຫຼືອແລ້ວເນາະ ແບບນີ້ເນາະ. ອີ່ມແຕ່ຮອຍໝາ ໝາມາຂວັດໝົດ. ໂອ້ ນີ້ແຫຼະ ແບບນີ້ນີ້ ນັ້ນ ແຖວນີ້ຫັ້ນ ອັນນີ້ແມ່ນຮອຍໝາຂວັດໝົດພີ່ນ້ອງນີ້ນະ. ໂອ້ ມັນກໍກ້າເນາະ ນີ້. ໂອ້ ອັນນີ້ນະ ບ້ວງຍົກຂຶ້ນພີ່ນ້ອງ ບ້ວງເຮົາຍົກຂຶ້ນໄປ. ໂອ້ ໂທ້ໆໆໆ ເບິ່ງແມ ຄວາຍໜູນະເຕັມພີ່ນ້ອງ ຄວາຍໃຫຍ່ໆນີ້ນະ ສ່ວນຫຼາຍເປັນຄວາຍໜູແມ່ເດີແບບນີ້ນະ. ໂອ້ຍ ພີ່ນ້ອງ ນີ້ໝາຈັດການແລ້ວພີ່ນ້ອງ ນັ້ນ ພີ່ນ້ອງ ໝາຈັດການເລີຍ ຖືກຫ້ຽວ ວ່າແລ້ວ ນີ້ ພີ່ນ້ອງເອີຍ ລັກຫ້ຽວເຮົາ ນັ້ນ ຫົວກໍຂາດໝຸນອຸ້ຍປຸ້ຍລະພີ່ນ້ອງ. ເອີຍ ເສຍດາຍເນາະ ຕາຍ ມາແລ້ວ ມີຮອຍໝາມາພີ່ນ້ອງ ນີ້ ມັນເປັນຕາເອົາແລ້ວພີ່ນ້ອງເອີຍ. ເທີ ບໍ່ແພ້ໝາຊ້ຳ. ພີ່ນ້ອງວ່າເບິ່ງດູອັນນີ້ນະ ເອົາໄດ້ຢູ່ຫວາ? ນັ້ນ ຫົວກໍຂາດເລີຍ ໝາມາເຮັດວຽກວ່າແຫຼະ ແຕ່ກໍບໍ່ໃຫຍ່ດອກພີ່ນ້ອງນີ້ ແຕ່ກໍໃຫຍ່ຢູ່ໄດ໋ໜ້ອຍໜຶ່ງ ແຕ່ວ່າໝາຈັດການກ່ອນ. ໂອ້ ບໍ່ເອົາດອກພີ່ນ້ອງ ບ່າວຈັນບໍ່ກ້າກິນ ຖິ້ມລະ ຫົວກໍຂາດເລີຍ. ເອົາບໍ່ໄດ້ ເອົາບໍ່ໄດ້ ເອີຍ ດຶງດູຕົວໜຶ່ງກໍບໍ່ໄດ້ກິນຍ້ອນພີ່ນ້ອງເອີຍ ມາສວາຍແດ່ ຖິ້ມກ່ອນ ເອົາແຕ່ບ້ວງເລີຍ ບໍ່ເອົາດອກນະ. ແມ່ນຫຍັງວ່າອິດໆຢູ່ບໍ່ນີ້ພີ່ນ້ອງ ບໍ່ແມ່ນມັນຖືກອີກບໍ່? ນີ້ ເອົາບໍ່ໄດ້ລະ ໃຫຍ່ຢູ່ໄດ໋ພີ່ນ້ອງ. ເບິ່ງ ເພື່ອມີສຽງດັງຢູ່ ນີ້ ເປັນເພາະມັນດັງໆຢູ່ຫັ້ນ ບໍ່ແມ່ນນີ້ ນີ້ ບໍ່ແມ່ນ ມື້ນີ້ໄດ້ສອງໂຕກໍ ໂຕໜຶ່ງຖືກມາອີກນີ້ ມັນອິດໆຢູ່ນີ້. ບ່າວຈັນຈະໃສ່ອີກກ່ອນນີ້ນະ. ໂອ້ ແຕ່ວ່າໃສ່ຢູ່ນີ້ລະພີ່ນ້ອງ. ບ້ວງກໍບໍ່ງາມລະ. ມັນດັງຢູ່ ໄດ້ຍິນບໍ່ເນາະ? ປັກຢູ່ນີ້. ໄປ ເອົາລາງນີ້ກ່ອນ. ເຊັ່ນດຽວກັນ ຊ້ຳດຽວກັນ ສອງໂຕຖືກບ່ອນດຽວເລີຍ. ໃສ່ສາມລາງເດ້. ນີ້ ໝານຢູ່ເນາະ ນີ້ ຊ່ຳນີ້ລະ ສອງໂຕ ພໍໄດ້ປີ້ງຢູ່. ອໍ ເສຍດາຍວ່າ ວ່າແລ້ວເຫັນໝາຂວັດຮອຍຕະຫຼອດເວີຍ ໝາຂວັດຕະຫຼອດ ແລ້ວກໍບໍ່ຖືກແລ້ວເນາະ. ໄປ ເບິ່ງໄປຕໍ່ກ່ອນ. ມາໄດ້ສາມຫຼັງ. ນີ້ ມັນມາຄອດນີ້ອີກລະບ່ອນນີ້. ໂອ້ ຍັງຢູ່ແຈຫັ້ນສີ່ຫ້າຫຼັງ ໃສ່ໄປຮອດຢູ່ຫັ້ນລະ. ໝານເດີ ໝານເດີ. ໂອ້ຍ ມື້ນີ້ນະ ບໍ່ແມ່ນນະ ພໍໄດ້ປີ້ງແຫຼະ ຕັ້ງຕົວກໍໄດ້. ມາຈັດການກ່ອນ ແລ້ວກໍລຽບຮ້ອຍ. ນີ້ກໍໃສ່ຢູ່. ແລງໆ ເອົາກັບມາລົງອີກ ໃສ່ ຍັງໄດວະ. ໂອ້ຍ ບໍ່ລັນຊ້ຳ. ບໍ່ລັນ. ນີ້ກໍບໍ່ລັນ. ໜູມັນສະຫຼາດແລ້ວນະ ບ່ອນນີ້ນີ້ ເຂົາຍັງບໍ່ມາກ່ຽວເຂົ້າພີ່ນ້ອງ. ໂຕນີ້ລົ້ມໝົດເຂົ້າກໍໄດ້. ຄອດຫຍ້າໄວ້. ດຽວຄັນນາທາງນີ້. ບໍ່ລັນ ນີ້ ຍັງບໍ່ລັນ ຕຶບ ຍັງ ຍັງ ຍັງບໍ່ມີ. ໜູມັນຢາກແລ່ນຊ້າໆເດ້ ມັນສະຫຼາດແລ້ວເດ້. ຮູ້ວ່າເຮົາໃສ່ບ້ອງແລ້ວກໍມັນສະຫຼາດລະ. ນີ້ ຢູ່ແຖວນີ້ລະ. ເສັ້ນທາງມັນກໍແລ່ນຢູ່ ແຕ່ວ່າໜູບໍ່ໃຫຍ່ນີ້ ມັນແລ່ນຫັ້ນນະ. ຢູ່ນີ້ກໍຄອດໄວ້. ຊິໝົດລະພີ່ນ້ອງ ຍັງເຫຼືອບ້ອງສອງຫຼັງບໍ່? ຢູ່ນີ້ຫຼັງໜຶ່ງ. ໂອ້ ລັກລົ້ມ ປ້າ ຂາດບໍ່? ລັກລົ້ມໄດ໋ພີ່ນ້ອງ. ໂອ້ ນີ້ໝານຢູ່ ໝານຢູ່ ວ່າແລ້ວລັກລົ້ມພີ່ນ້ອງ. ນີ້ ໝານຢູ່ເດີ ນີ້ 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 ວ່າແລ້ວລັກລົ້ມເອີຍ. ໝານຢູ່ ໝານຢູ່ ເກັບກ່ອນ. ແລ້ວພີ່ນ້ອງ ແນ່ ເຫັນບໍ່ນີ້ ໄດ້ອີກຕົວໜຶ່ງລະ. ໂອ້ ບໍ່ແມ່ນສາມແຕ້ມແລ້ວເດີ. ເກັບເອົາລະ ບ້ອງກໍໄດ້ ເກັບເລີຍ. ບ້ອງມັນຖືກແລ້ວບໍ່ໄດ້ລະ ຕ້ອງໄດ້ປ່ຽນຕົວໃໝ່. ຍັງມີຢູ່ນີ້ຫຼັງໜຶ່ງ ໝົດລະ. ໝານຢູ່ ໝານຢູ່ ພໍໄດ້ປີ້ງຢູ່. ຢູ່ນີ້ຫຼັງໜຶ່ງ ຫຼັງນີ້ກໍລັນບໍ່ ຫຼັງສຸດທ້າຍເຮົານະ. ຢູ່ໃສເນາະ ຫຼັງສຸດທ້າຍ ຫຼັງທ້າຍສຸດ. ວ້າວ ໝານອີກແລ້ວ ໝານອີກແລ້ວພີ່ນ້ອງ. ນີ້ ຫຼັງສຸດທ້າຍກໍເອົາອີກແລ້ວ. ເຫັນບໍ່ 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 ເຫັນບໍ່? ອຸ້ຍ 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 ຫຼັງສຸດທ້າຍເຮົາ ລຽບຮ້ອຍ ລຽບຮ້ອຍ. ມື້ນີ້ນຳຖືວ່າໝານໆ. ເອົາ ສະບາຍດີ ສະຫຼຸບຜົນງານພີ່ນ້ອງ. ມື້ນີ້ກໍການຢາມບ້ອງຂອງເຮົາ 12 ຫຼັງກໍລຽບຮ້ອຍແລ້ວພີ່ນ້ອງ. ກໍມື້ນີ້ນະຖືວ່າສຸດຍອດພີ່ນ້ອງ ຍົກສອງໂປ້ໃຫ້ເລີຍ. ເອີ ພີ່ນ້ອງ ຍົກແຕ່ແປັບດຽວເດີ ໃຫ້ເບິ່ງຫຼາຍໆບໍ່ໄດ້ພີ່. ສ່ວນຫຼາຍເຮັດຄລິບໜູມັກຕິດເຫຼືອງພີ່ນ້ອງ. ອຶດ ນີ້ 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 ພີ່ນ້ອງ ເຫັນບໍ່? ສາມຫາງ ນັ້ນ ສາມຫາງພີ່ນ້ອງເອີຍ ສາມຫາງ. ນີ້ ສອງໂຕນະແມ່ນນະ ໂຕນີ້ໂຕນ້ອຍ ໂຕນີ້ໂຕກາງ ອັນນີ້ໂຕໃຫຍ່ຢູ່. ນີ້ເບິ່ງແຕ່ຫາງມັນເດີພີ່ນ້ອງ ກະຊິປະມານນີ້ແຫຼະ. ຖືກສີ່ໂຕ ໂຕໜຶ່ງຫັ້ນໝາກິນພີ່ນ້ອງ. ມື້ນີ້ຂໍຂອບອົກຂອບໃຈ ແຕ່ໄດ້ປີ້ງໄດ້ປຸນຢູ່ແລ້ວພີ່ນ້ອງເອີຍ ໄດ້ປີ້ງໄດ້ອອມຢູ່ແລ້ວ. ຂໍໂທດອະໄພບໍ່ໄດ້ປຸນເດ້ເນາະ ໄດ້ອອມຫອມໆຢູ່ພີ່ນ້ອງເອີຍ. ເອົາ ຂອບໃຈເຂົ້າມາຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມໃຫ້ບ່າວຈັນເປັນກຳລັງໃຈໄດ້ພີ່ນ້ອງ. ການຫາກິນນີ້ ບາດມື້ໝານແລ້ວມັນກໍໂອເຄ. ພໍ້ກັນໃນຄລິບໜ້າຕໍ່ໄປ ສຳລັບຄລິບນີ້ກັບກ່ອນພີ່ນ້ອງ ໄປ.